ປະເທດໄທບໍ່ມີສະພານລອຍ, ປະເທດໄທບໍ່ມີຕຶກ, ບໍ່ມີຖະໜົນຫົນທາງທີ່ສວຍງາມ, ບໍ່ມີເຊເວັ່ນອີເລເວັ່ນ. ກາບສະບາຍດີ ສະຫວັດດີຄັບຜົມ ພີ່ນ້ອງສູ່ຄູ່ສູ່ຄົນຄັບຜົມ, ມາພົບພໍ້ກັບວິນບ່າວລາວຄົນເກົ່າຄົນເດີມພີ່ນ້ອງ. ທັກທາຍສະບາຍດີລຸງປ້ານ້າອາຢູ່ຕ່າງປະເທດ ຫຼືວ່າຢູ່ຝັ່ງໄທຝັ່ງລາວເນາະ ພີ່ນ້ອງເນາະ. ມື້ນີ້ບ່າວວິນກະມີໂອກາດໄດ້ມາຕອບຄຳຖາມຄົນລາວບາງຄົນເນາະ, ບາງຄົນບາງກຸ່ມເນາະ ພີ່ນ້ອງ ທີ່ເພິ່ນອອກມາເວົ້າວ່າ ປະເທດໄທບໍ່ພັດທະນາ, ປະເທດໄທບໍ່ກ້າວໜ້າ, ປະເທດໄທບໍ່ມີຕຶກ, ບໍ່ມີຖະໜົນຫົນທາງ. ມື້ນີ້ບ່າວວິນມາຕອບຄວາມເປັນຈິງໃຫ້ສູ່ຄູ່ສູ່ຄົນເຫັນນຳກັນວ່າ ປະເທດໄທແທ້ຈິງແລ້ວເປັນຈັ່ງໃດເນາະ ພີ່ນ້ອງ. ດຽວເຮົາມາເບິ່ງຄລິບນີ້ພ້ອມໆກັນ. ບ່າວວິນຢູ່ຕອນນີ້ກໍຄືບ່າວວິນນັ່ງລົດຢູ່ເນາະ, ບ່າວວິນກໍຖ່າຍຕາມຖະໜົນຫົນທາງໄປເລື້ອຍໆ ພີ່ນ້ອງ, ຕາມຖະໜົນກຸງເທບເນາະ ຢູ່ບົນທາງດ່ວນ ພີ່ນ້ອງເອີຍ. ມື້ນີ້ບ່າວວິນກໍມາຖ່າຍຄລິບໃຫ້ພີ່ນ້ອງຮັບຊົມອີກຄືເກົ່າ ແລ້ວກໍມາຕອບຄຳຖາມມະນຸດຖ້ຳ ຫຼືວ່າບາງຄົນເນາະ ທີ່ວ່າອອກມາເວົ້າແບບນັ້ນແບບນີ້ ເວົ້າກ່ຽວກັບປະເທດໄທ ບອກວ່າປະເທດໄທນີ້ບໍ່ພັດທະນາ, ປະເທດໄທບໍ່ກ້າວໜ້າ. ແລ້ວນີ້ທີ່ບ່າວວິນຖ່າຍໃຫ້ເຫັນນີ້ ມີແຕ່ຕຶກສູງໆນີ້ 10 ຊັ້ນ 20 ຊັ້ນ 50 ຊັ້ນນີ້, ລົດຖະໜົນ ລົດແລ່ນເຕັມຖະໜົນຫົນທາງນີ້, ເສັ້ນທາງຖະໜົນຫົນທາງກະເບິ່ງແດ່ ມີແຕ່ງາມໆ ສະອາດຫູສະອາດຕາ. ໃນໃສລະ ບ່າວວິນຄືບໍ່ເຫັນເລີຍວ່າປະເທດໄທບໍ່ມີຕຶກ, ປະເທດໄທບໍ່ມີຖະໜົນຫົນທາງງາມ. ບ່າວວິນນັ່ງຢູ່ໃນຕອນນີ້ ບ່າວວິນໄດ້ສຳຜັດຕອນນີ້ກໍຄືແບບຖະໜົນຫົນທາງປະເທດເພິ່ນເມືອງເພິ່ນ ເບິ່ງຕິລະພີ່ນ້ອງ ບໍ່ມີຂີ້ຝຸ່ນເລີຍ. ຕຶກອີກຫຼາຍໆຕຶກ ນັບບໍ່ຖ້ວນ ນັບບໍ່ໄຫວ ຕັ້ງຢູ່ຈຸດດຽວກັນ ນັບບໍ່ໄຫວ ມັນຫຼາຍຕຶກເກີນ. ນີ້ບໍ່ຄົນບາງຄົນ ນີ້ບໍ່ຄົນບາງກຸ່ມ ມະນຸດຖ້ຳອອກມາເວົ້າວ່າປະເທດໄທບໍ່ພັດທະນາ. ແລ້ວນີ້ຄືອີ່ຫຍັງພີ່ນ້ອງ? ພີ່ນ້ອງເບິ່ງຊ່ອຍບ່າວວິນເບິ່ງດູ ທີ່ພີ່ນ້ອງເຫັນຕັ້ງຢູ່ສູງໆຫັ້ນ ມັນແມ່ນຫຍັງພີ່ນ້ອງ? ບໍ່ແມ່ນຕຶກຕິນັ້ນ? ປາດໂທ້ ຄັນວ່າປະເທດໄທບໍ່ມີຕຶກນີ້ ສະແດງວ່າຜູ້ນັ້ນນັ້ນບໍ່ມີຕາອີ່ຫຼີ ບໍ່ມີຕາ ສະແດງວ່າຫູໜວກ ຕາບອດ ພີ່ນ້ອງເອີຍ ສາຍຕາສັ້ນ. ທຸກຄົນເຂົາເຫັນໝົດວ່າປະເທດໄທເປັນຈັ່ງໃດ, ຄວາມຈະເລີນຂອງເພິ່ນແບບໃດ, ຄວາມພັດທະນາຂອງເພິ່ນແບບໃດເນາະ ພີ່ນ້ອງ. ຫຼາຍໆຄົນເຫັນ, ຫຼາຍໆຄົນມາເຮັດງານກໍມີແຕ່ຢູ່ໃນປະເທດໄທ, ມີແຕ່ຕຶກສູງໆ ຕຶກຫຼູບໍ່ຫຼູ ພີ່ນ້ອງເອີຍ. ຊາວຕ່າງຊາດກໍຫຼາຍມາທ່ຽວປະເທດໄທ. ເບິ່ງຖະໜົນຫົນທາງເພິ່ນ ເບິ່ງນີ້ ລົດແລ່ນສະບາຍ, ລົດແທັກຊີແລ່ນສະບາຍ ອຳນວຍຄວາມສະດວກ. ເບິ່ງຖະໜົນຫົນທາງປະເທດເພິ່ນ ບ້ານເພິ່ນ ເມືອງເພິ່ນ ເບິ່ງນີ້ ປາດ ເປັນຕາຢາກປູສາດມານັ່ງຫຼິ້ນ ມານອນຫຼິ້ນເດ້ ພີ່ນ້ອງເອີຍ. ຖະໜົນເສັ້ນທາງນີ້ ປາດໂທ້ ພີ່ນ້ອງເອີຍ. ບ່າວວິນກໍບໍ່ເຄີຍພໍ້ ບໍ່ເຄີຍເຫັນຖະໜົນຫົນທາງປະເທດເພິ່ນເມືອງເພິ່ນ ຄືວ່າອຸດົມສົມບູນ ຄືວ່າຈະເລີນຫູຈະເລີນຕາ, ເບິ່ງໝ່ອງໃດກໍໃໝ່ໝົດ ພີ່ນ້ອງເອີຍ. ນີ້ແຫຼະ ບ່າວວິນເຖິງແບບວ່າຢາກເປີດຄລິບນີ້ໄປຝາກເຖິງໃຫ້ຄົນບາງຄົນອອກມາເບິ່ງ ໃຫ້ຄົນບາງຄົນໄດ້ເຫັນນຳກັນ. ບາງກຸ່ມເນາະ ທີ່ວ່າອອກຈາກຖ້ຳແລ້ວເວົ້າແບບນັ້ນ ເວົ້າແບບນີ້ ເວົ້າກ່ຽວກັບປະເທດໄທ ວ່າປະເທດໄທນີ້ບໍ່ຈະເລີນ. ເບິ່ງເອົານີ້ ທີ່ບ່າວວິນຖ່າຍໃຫ້ເຫັນນີ້ ນີ້ແຄ່ນ້ຳຈິ້ມໄດ໋ພີ່ນ້ອງ ທີ່ບ່າວວິນຖ່າຍນີ້ນະ ກໍຄືແບບນັ່ງລົດ ແລ້ວກໍບ່າວວິນກໍຖ່າຍຫຼິ້ນໆໄປເນາະ ກໍເລີຍຖ່າຍແລ້ວກໍໂພສລົງໃຫ້ພີ່ນ້ອງໄດ້ເຫັນນຳກັນ ໃຫ້ພີ່ນ້ອງຕັດສິນໃຈນຳກັນວ່າ ແມ່ນແທ້ບໍ່? ຄົນກຸ່ມນັ້ນເວົ້າວ່າປະເທດໄທບໍ່ມີຕຶກ, ປະເທດໄທບໍ່ມີເຊເວັ່ນ, ບໍ່ມີທາງດ່ວນ, ຖະໜົນຫົນທາງເປັນຮູບເປັນຮ່າງ. ຄືບ່າວວິນນັ່ງມາເປັນຊົ່ວໂມງແລ້ວນີ້ ຍັງບໍ່ມີຂີ້ຝຸ່ນ, ຍັງບໍ່ມີຖະໜົນຮູບຮ່າງຫຍັງ, ມີແຕ່ສະດວກ. ເບິ່ງລົດແລ່ນກໍບັກໄວໆນະ. ບໍ່ມີສະດຸດ ບໍ່ມີຫຍັງເລີຍ ກະຍະກະຍິບໍ່ມີ. ເບິ່ງນີ້ເສັ້ນທາງເພິ່ນ ບໍ່ມີເລີຍ. ປານນັ້ນມະນຸດຖ້ຳອອກມາເນາະ ໂຜ່ອອກມາວ່າ ໂອ້ຍ ເວົ້າແບບນັ້ນ ເວົ້າແບບນີ້ ພໍດີເຮັດໃຫ້ປະເທດເພິ່ນເສຍຫາຍໝົດ. ບ່າວວິນຢາກຈູງແຂນຕາບອດຄົນກຸ່ມນັ້ນມາເບິ່ງເດ້ພີ່ນ້ອງເອີຍ ໃຫ້ເບິ່ງກັບຕາ. ບ່າວວິນຊິເປີດໜ່ວຍຕາເພິ່ນນີ້ ໃຫ້ເພິ່ນນີ້ເບິ່ງຄັກໆ. ມັນບໍ່ກ້າວໜ້າແທ້ບໍ່? ມັນບໍ່ຈະເລີນແທ້ບໍ່ ພີ່ນ້ອງເອີຍ? ເພິ່ນຄືກ້າເວົ້າແບບນັ້ນແບບນີ້ຫັ້ນນະ. ແລະອີ່ຫຍັງນັ້ນຕຶກສູງໆຫັ້ນ ພີ່ນ້ອງນັບເບິ່ງດູຫັ້ນຈັກຊັ້ນ ພີ່ນ້ອງວ່າເບິ່ງດູຫັ້ນ. ລົດເມ ລົດບັສ ລົດຕູ້ ລົດເກັງ ລົດແທັກຊອກ ແທັກຊີ ວິນມໍເຕີຊອກ ວິນມໍເຕີໄຊ ເຕັມຖະໜົນຫົນທາງ. ເບິ່ງຕຶກເບິ່ງຫັ້ນ ຂະໜາດບ່າວວິນຖ່າຍຢູ່ຂ້າງດຽວເດ້ນີ້ນະ ຖ່າຍຢູ່ໜ້ອຍດຽວນະ ຈຸດແຖວໆດຽວກັນນີ້ ກໍຍັງນັບບໍ່ໄຫວແລ້ວຕຶກນະ. ຄວາມຫຼາຍ ຄວາມສູງ ຄວາມພັດທະນາຂອງເພິ່ນ ບ້ານເພິ່ນ ເມືອງເພິ່ນ ຕົ້ນໄມ້ກໍອຸດົມສົມບູນ. ເບິ່ງແດ່ພີ່ນ້ອງ ເພິ່ນປູກໄວ້ ບໍ່ແມ່ນວ່າເພິ່ນຊິຕັດ ບໍ່ແມ່ນວ່າເພິ່ນຊິຈູດເຮັດຖ່ານ ເພິ່ນປູກ ເພິ່ນຮັກສາໄວ້ ແລ້ວກໍຂຽວງາມອຸ້ມທຸ່ມ. ແລ້ວກະນີ້ແຫຼະມັນເຖິງເຮັດໃຫ້ປະເທດໄທ ປະເທດເພິ່ນ ບ້ານເພິ່ນ ເມືອງເພິ່ນນີ້ກ້າວໜ້າຈະເລີນ. ເບິ່ງນີ້ ຫ້າງບໍ່ນີ້ ຫຼືຕຶກອັນນີ້ ສູງໆໃຫຍ່ໆນີ້ ປາດໂທ້ ກວ້າງຂະໜາດ ພີ່ນ້ອງເອີຍ. ບ່າວວິນບໍ່ເຄີຍພໍ້ ບໍ່ເຄີຍເຫັນ. ເບິ່ງນຳກັນເດີ ຕາບອດເອີຍ ຫູໜວກເອີຍ ມະນຸດຖ້ຳເອີຍ ອອກມາຈາກຖ້ຳ ຢຸດປະຈານໄດ້ແລ້ວ ຍອມຮັບຄວາມຈິງນີ້. ເບິ່ງນີ້ ປະເທດເພິ່ນ ເມືອງເພິ່ນນີ້ ເບິ່ງນີ້ ຖ້າມັນດີ ຖ້າມັນງາມ ກະເຮົາຄວນຮຽນແບບ ຄວນເອົາໄປເປັນຕົວແບບ ພີ່ນ້ອງເອີຍ. ເບິ່ງພຸ້ນ ຕຶກສູງໆພຸ້ນ ປາດໂທ້ ພີ່ນ້ອງເອີຍ ອະລັງການແທ້ ຖະໜົນຫົນທາງ. ເບິ່ງພຸ້ນ ດອກໄຟເຕັມຖະໜົນ ປາດ ຖະໜົນຫົນທາງກະບັກໃໝ່ໆ ພີ່ນ້ອງເອີຍ. ປາດ ຕຶກສູງໆພຸ້ນ ປາດໂທ້ ມາເບິ່ງນຳກັນ ຕາບອດ ມາເບິ່ງນຳກັນ ມະນຸດຖ້ຳ ເບິ່ງກັບຕາ ແລ້ວຕາເຈົ້າຈັ່ງສະຫວ່າງ. ໃຫ້ເຈົ້າມາເບິ່ງກ່ອນ ແລ້ວເຈົ້າຄ່ອຍອອກມາເວົ້າປະເທດເພິ່ນ. ຖ້າເຈົ້າບໍ່ເຫັນ ເຈົ້າບໍ່ຕ້ອງມາເວົ້າວ່າປະເທດເພິ່ນນີ້ບໍ່ພັດທະນາ ມັນຊິເສຍຫາຍປະເທດເພິ່ນ. ປະເທດໄທນີ້ໃຫຍ່ທີ່ສຸດລະ ຈະເລີນທີ່ສຸດລະ ສຳລັບບ່າວວິນໄດ໋. ປາດ ໄປໃສກໍສຳບາຍ ອຳນວຍຄວາມສະດວກ ພີ່ນ້ອງເອີຍ. ຖະໜົນຫົນທາງບ້ານເພິ່ນເມືອງເພິ່ນນີ້ ແບບວ່າບໍ່ມີສະດຸດອະ ບໍ່ມີຂີ້ຝຸ່ນເກາະອະ ລົດກໍແບບວ່າບໍ່ເກົ່າອະ ລົດກໍແບບວ່າຍັງໃໝ່ຢ້ຽມອະ ແລ່ນຕາມຖະໜົນຫົນທາງກໍມັນບໍ່ມີຫຍັງເກາະເນາະ ບໍ່ມີຂີ້ຝຸ່ນຖືກ ມັນມີແຕ່ລາດຢາງທັງນັ້ນ. ເບິ່ງປ້າຍໂຄສະນາກໍ ປາດໂທ້ ປ້າຍບັກໃຫຍ່ໆ ພີ່ນ້ອງເອີຍ ລົດສັນຈອນໄປເລື້ອຍໆ. ປາດໂທ້ ລົດກໍຫຼາຍພີ່ນ້ອງເອີຍ ປະເທດໄທ. ປາດໂທ້ ສົມພໍນັກທ່ອງທ່ຽວຢາກມາທ່ຽວປະເທດໄທເນາະພີ່ນ້ອງ. ຖ້າມີໂອກາດ ບ່າວວິນຊິໄປເອົາມະນຸດຖ້ຳອອກຈາກຖ້ຳ ແລ້ວກໍມາຈູງແຂນ ເປີດໜ່ວຍຕາເພິ່ນນີ້ ໃຫ້ເພິ່ນເບິ່ງນຳກັນວ່າປະເທດໄທເປັນຈັ່ງໃດ ຄືວ່າບໍ່ຍອມຮັບຄວາມຈິງ. ປະເທດໄທບໍ່ກ້າວໜ້າແທ້ບໍ່? ເບິ່ງນຳກັນພີ່ນ້ອງເອີຍ. ສຳລັບບ່າວວິນແລ້ວ ໂອ້ໂຫ ປະເທດໄທນີ້ສຸດຍອດໄດ໋. ເບິ່ງພຸ້ນ ຕຶກສູງໆ ປ້າຍໂຄສະນາ ເບິ່ງພຸ້ນ ປາດ ຕຶກບໍ່ນັ້ນ ປາດ ຕຶກມະຫານະຄອນ ຫຼືຕຶກໃບຢົກອັນນັ້ນ ບ່າວວິນຈຳໄດ້ນັ້ນນະ. ປາດ ຕຶກ ບໍ່ແມ່ນຕຶກສູງສຸດໃນປະເທດໄທບໍ່ນັ້ນ ພີ່ນ້ອງເອີຍ. ເບິ່ງພຸ້ນ ເບິ່ງພຸ້ນ ບໍ່ທຳມະດາປະເທດໄທ. ເບິ່ງເອົາ ເບິ່ງເອົາ ພີ່ນ້ອງເອີຍ ພີ່ນ້ອງເອີຍ ປະເທດເພິ່ນ ບ້ານເພິ່ນ ເມືອງເພິ່ນ ຖະໜົນຫົນທາງ ເບິ່ງເອົາ ເກົ່າຫຼືໃໝ່ ເບິ່ງເອົາພຸ້ນ ມີບໍ່ຂີ້ຝຸ່ນ ມີບໍ່ຂະຫຍະ ບໍ່ມີນະພີ່ນ້ອງນະ. ບ່າວວິນຂີ່ລົດຕອນນີ້ກໍບ່າວວິນຖ່າຍໄປເລື້ອຍໆ ຖ່າຍໄປເລື້ອຍໆ ບໍ່ມີການຕັດຕໍ່ ຖ່າຍໄປຈົນສຸດທາງ. ເບິ່ງເອົາພຸ້ນ ຕຶກສູງບໍ່ສູງ ໂອ້ຍ ພີ່ນ້ອງເອີຍ. ສົມພໍປະເທດເພິ່ນນີ້ມີແຕ່ຊາວຕ່າງຊາດ ມີແຕ່ນັກທ່ອງທ່ຽວມາຊື່ນຊົມ ມີມາຢ້ຽມມາຢາມ ພີ່ນ້ອງເອີຍ. ບໍ່ແປກພີ່ນ້ອງ ເປັນຫຍັງຊາວຕ່າງຊາດຢາກມາຢູ່ປະເທດໄທ ກໍຍ້ອນຈັ່ງຊີ້ແຫຼະນີ້. ນີ້ ມັນສະດວກ ໄປໃສກໍສະດວກ ຖະໜົນຫົນທາງກໍ ຕຶກກໍສຳບາຍ ເຢັນຈຽບ ແອເຕັມ ພັກກໍສຳບາຍ ມີພະນັກງານດູແລຄວາມປອດໄພອີກນະ. ຖ້າຜູ້ໃດນອນຄອນໂດກໍເບິ່ງເອົານີ້ ຫ້າງຫຼືຕຶກນີ້ບັກສູງ ບອດ ໂດຍພໍ່ແມ່ເອີຍ ເນາະພີ່ນ້ອງ. ສຳລັບຄລິບນີ້ກໍພີ່ນ້ອງຄິດເຫັນຈັ່ງໃດພີ່ນ້ອງເອີຍ? ບ່າວວິນກໍໃຫ້ພີ່ນ້ອງຕັດສິນເອົາເອງເນາະວ່າ ແມ່ນແທ້ຫຼືບໍ່ແມ່ນແທ້ ທີ່ມະນຸດຖ້ຳທີ່ບາງຄົນອອກມາເວົ້າວ່າປະເທດໄທບໍ່ພັດທະນາ ປະເທດໄທບໍ່ກ້າວໜ້າ. ແລ້ວນີ້ບ່າວວິນມາຕອບຄອມເມັນ ມາຕອບຄຳຖາມໃຫ້ພີ່ນ້ອງເຫັນແລ້ວ ນີ້ຫາຍຂໍ້ສົງໄສເນາະພີ່ນ້ອງ. ຈະເລີນຫຼືບໍ່ຈະເລີນ ຕັດສິນໃຈເອົາເອງ. ສຳລັບບ່າວວິນແຫຼະ ໂອ້ໂຫ ປະເທດໄທນີ້ອະລັງການ ປະເທດໄທນີ້ສຸດຍອດເນາະພີ່ນ້ອງເນາະ. ແລ້ວກໍຝາກພີ່ຝາກນ້ອງກົດໄລ ກົດແຊ ກົດຕິດຕາມ ກົດກະດິ່ງເປັນການແຈ້ງເຕືອນ.